ແລ້ວມັນລະເວົ້າວ່າເຂົານີ້ຫັ້ນເຊື່ອງຄຳມ້ຽນ ຄຳມ້ຽນ ບໍ່ມີມູນຄວາມຈິງ. ອັນນີ້ນັ້ນນະ ເຈົ້າກໍບໍ່ໄດ້ລົມມັນຫວາ ເວົ້າແນວເດີ. ບໍ່ ບໍ່ໄດ້ລົມໄດ້ວ່າອັນເດີ ຊິລົມຊິວ່າອັນເດີ ມັນບໍ່ໄດ້ລົມໄດ້ວ່າອັນເດີນະ. ເປັນຫຍັງວ່າມັນເອົາລົງຄລິບວ່າໄລຟ໌ສົດຢູ່ເຮືອນເຈົ້າຫັ້ນ ມັນເອົາລົງຄລິບວ່າເຮັດໃຫ້ສີ່ຄົນນີ້ວ່າ ເຂົານີ້ເຊື່ອງຄຳມ້ຽນ ແຕ່ໜ້າວ່າອອກຖ້ຳມາ ອອກມາສີ່ຄົນ ເຫັນເຂົາເອົາຄຳມາເອີຍ ລະມາ ເອົາມາໜ້ອຍດຽວໜຶ່ງ ຜູ້ດີວ່າ ເຂົາເຈົ້າເອົາເມືອຄືນຢູ່ປາກໜ້າຖ້ຳພຸ້ນເດ້. ມັນຊິມີຫຍັງອີກ ມີແຕ່ສ່ຳໜ່ວຍໄຂ່ນີ້ ເຂົາກໍເມືອໝົດແລ້ວ ມັນລົງໄລຟ໌ສົດລະເວົ້າວ່າ ຈູສີ່ຄົນນີ້ເຊື່ອງຄຳມ້ຽນ ມັນຊິດີຫວາ ເຮັດແນວນີ້ນັ້ນ ມັນກໍເດືອດຮ້ອນຕິນີ້ນະ ເພື່ອສັງຄົມຫັ້ນໂຈມຕີສີ່ຄົນນີ້ ມັນບໍ່ຖືກຕ້ອງອັນນີ້ນະ. ເຮົາວ່ານຳມັນອີເດີ ຢູ່ພຸ້ນເຂົາວິນໂທລະສັບເບິ່ງວ່າ ບໍ່ເຂົາອັນເອົາຜິດເອົາແມ່ນ ໃຫ້ເຮືອນອັນນີ້ມັນກະດົມຈົມກະດາກະບອຍໝົດທຸກຄົນເລີຍ. ໃຫ້ບ້ານເບິ່ງມາບອກວ່າມັນຜ່ອນຕູ້ຜ່ອນເດີ ມັນກໍບໍ່ເອົາ ມັນປະສາດມັນລ່ອນລະ ປາກມັນເດີມັນປາກ. ດຽວນີ້ເດືອດຮ້ອນຕຳຫຼວດເດ້. ເວົ້າແນວນີ້ກໍຊິບໍ່ດີແລ້ວ ອ້າຍນ້ອງຕຳຫຼວດຍິນແນວນີ້ກໍບໍ່ດີແລ້ວ ຄັນວ່າ ຄັນບໍ່ອີ່ຕົນແມ່ນີ້ ເຮົາກໍຊິແຈ້ງຕຳຫຼວດຫັ້ນແຫຼະ ເພາະວ່າມັນເຫດການແນວນີ້ມັນບໍ່ໄດ້ຕິ ໄປເວົ້າໃສ່ສີ່ຄົນນີ້ ເຂົາເບິ່ງສັງຄົມເບິ່ງນີ້ກໍບໍ່ງາມແລ້ວເດ້. ບໍ່ເຊື່ອກໍຖາມຈູດເຂົ້າແມ່ງອກ ຈູດອ້ອມຂ້າງ ໃຫ້ເຮືອນເຮົາມັນມ້າງໝົດ ປະຕູເຮືອນຊິເຮັດໄດ້ເສີນເດີ ເຮັດໄດ້ເສີນ ເພິ່ນມັນຕັດສາຍໄຟຕໍ່ສາຍໄຟ ຈັກວ່າເຮັດແນວເດີຕໍ່ໃນແນວເດີຫັ້ນ. ມັນເບິ່ງເອີຍ ມັນບໍ່ຫຼັບມັນບໍ່ນອນ. ປະຕູແມ່ຄົນມາຟັງກໍຈົນເພ. ສະບາຍດີ ຊິມາແກ້ຂ່າວເນາະ ຊິມາເວົ້າເລື່ອງຂ້າມັນມື້ນີ້ເນາະ ຖ້າຈັກໜ້ອຍກ່ອນ. ສະຕິຍັງມີຢູ່ ເຂົາເຈົ້າກໍຄິດເຮົາວ່າຫຼອນນີ້ແຫຼະ ວ່າສະຕິບໍ່ດີແຫຼະ ເຮົາກໍຮູ້ຕົວເອງຢູ່ ເຮົາເຮັດຫຍັງເຮັດຫຍັງ. ປ່ຽນຊື່ແລ້ວເດີ ຊື່ພູຜາ ບໍ່ແມ່ນຊື່ມືດແລ້ວ. ເອົາ ຊິເຂົ້າປະເດັນເລື່ອງອັນຄຳຫັ້ນເນາະ ເລື່ອງສີ່ຄົນຫັ້ນເນາະ ລະແມ່ນແນວນີ້ເນາະ ຕອນນັ້ນເຮົາຍັງຈິດໃຈຍັງວູ່ວາມຢູ່ ຍັງສະຕິບໍ່ຄ່ອຍດີ ເຮົາກະຄືວ່າເນາະ ຄົນຕິດໃນທຳມັນ ອາການມັນອາດຊິຫງຸດຫງິດ ຊິເວົ້າບໍ່ເຂົ້າຫູທາງນັ້ນເບາະ ຄັນເວົ້າແນວເດີມັນບໍ່ດີກະຂໍໂທດນຳເດີ ເພາະວ່າເຮົາກະອາລົມບໍ່ດີ ອາການຕອນນັ້ນມັນກະສະຕິ ຄືວ່າສະຕິເຮົາກະມີຢູ່ ແຕ່ມີກະບໍ່ເຕັມຮ້ອຍເນາະ 50-50. ແຕ່ເພິ່ນອາຈານຕິງຫຼີເພິ່ນກະບອກກະສອນເຮົາຢູ່ຕະຫຼອດເນາະ ກະໄດ້ແຊັດຫາໂທຫາເພິ່ນຊຸມື້ ອາຈານເພິ່ນກະບອກກະສອນເຮົາໃນທາງທີ່ດີເນາະ. ລະເລື່ອງຄຳຫັ້ນ ເຮົາອາດຊິເວົ້າໄປແບບເພີນໆ ເຮົາບໍ່ໄດ້ແບບວ່າຊິມາຕິດກະແສເນາະ ເຮົາກະເວົ້າໄປຕາມຄວາມຈິງ ແລະ ຕາມເຮົາອັນເຄີຍຢູ່ນຳກັນ ແລ້ວເຮົາກະເວົ້າໄປ ເຮົາກະອັດໄປ ລົງໄປຢູ່ເຟສເນາະ. ບໍ່ຮູ້ວ່າເຂົາຊິເອົາຄລິບເຮົາໄປຕັດຕໍ່ຈັ່ງຊີ້ຈັ່ງຊັ້ນ ເຮົາກະບໍ່ຮູ້ເນາະ ເພາະວ່າບໍ່ເຂົ້າເບິ່ງໃນເຟສເລີຍ. ໂດຍເລື່ອງບວດຫັ້ນກະຍັງບໍ່ຮູ້ເທື່ອເດີ ຈັກຊິບວດຫຼືບໍ່ບວດ. ເລື່ອງຄຳຫັ້ນລະແມ່ນຈັ່ງຊີ້ ອາການເຮົາກະບໍ່ເຕັມຮ້ອຍ ເຮົາກະເວົ້າໄປຕາມພາສາເຮົາແຫຼະ ເວົ້າໄປແລ້ວກະອັດລົງຢູ່ເຟສຫັ້ນແຫຼະ ແລ້ວຂະເຈົ້າກະມາຕິດຕໍ່ເນາະ ຕັດຕໍ່ລົງຂອງຊ່ອງເຂົາ ແລ້ວກະບໍ່ຮູ້ຈັກເຂົາເວົ້າເລື່ອງນະ ຈັ່ງໃດຈັ່ງໃດເນາະ ບາງຄົນອາດຊິເວົ້າຖືກ ບາງຄົນອາດຊິເວົ້າບໍ່ຖືກ ເຮົາກະບໍ່ຮູ້. ອາຈານຕິງຫຼີ ອາຈານຕິງຫຼີເພິ່ນກະບອກເຮົາວ່າ ໃຫ້ນ້ອງໄປບວດຢູ່ວຽງກ່ອນ ບວດນຳພະອາຈານເພິ່ນຈັກ 7 ມື້ຫາ 14 ມື້ເນາະ ແລ້ວລະຈັ່ງເຮັດພາສະປອດໄປຢ້ຽມຢາມທາງກູ້ໄພທາງຝັ່ງໄທພຸ້ນ. ລະນ້ອງກະຕົກລົງລົງມາ ທາງຄອບຄົວເພິ່ນວ່າເຮົາຊິຫຼອນບໍ ຈັ່ງຊີ້ຈັ່ງຊັ້ນ ມ້າງເຮືອນຈັ່ງຊີ້ຈັ່ງຊັ້ນ. ຍອມຮັບວ່າເຮົາໄດ້ມ້າງ ມ້າງເພາະວ່າຊິປ່ຽນ ເຮືອນມັນກະເຮືອນຂີ້ລ້າຍເນາະ ດອກໄຟກະບໍ່ຮຸ່ງ ເຮົາກະຕໍ່ດອກໄຟ ຕັດສາຍໄຟຈັ່ງຊີ້ຈັ່ງຊັ້ນແຫຼະ ຕໍ່ດອກໄຟຫັ້ນໃຫ້ມັນແຈ້ງ. ເຮົານອນຢູ່ເທິງມັນນອນບໍ່ຫຼັບ ເຮືອນມັນຕ່ຳເນາະ ເຮືອນສູງ ແຕ່ວ່າບ່ອນນັ້ນເທິງມັນຕ່ຳ ມັນຮ້ອນ. ເຮົາອາດຊິຕັດສາຍໄຟໄປຕໍ່ລົງເຊີອັນຕູບນ້ອຍ ນອນຢູ່ລຸ່ມ. ແລ້ວເພິ່ນຊິຄິດວ່າເຮົາຫຼອນຈັ່ງຊີ້ຈັ່ງຊັ້ນ ເຮົາກໍບໍ່ຢາກເວົ້າຫຼາຍ. ຄົນໄທບ້ານຄືແຫຼະ ຄົນບ້ານນອກນະບໍ່ເຂົ້າໃຈເຮົາ. ກໍທຳມະດາກໍເຂົ້າໃຈເນາະ ຄົນຕິດຖ້ຳມັນຕ້ອງຢາກຢູ່ຜູ້ດຽວເນາະ ຊິໄປລົມນຳເຂົາ ລົມຫຼາຍເຂົາກໍວ່າເຮົາເສຍເສັ້ນແຫຼະ ເຂົາຖາມຕິດຖ້ຳຫຼາຍ ຫຼາຍມື້ ວ່າເຮົາຕິດນີ້ 12 ຄືນກັບ 1 ມື້ ເປັນ 12 ຄືນ 13 ມື້ຊະ ກໍບໍ່ໄດ້ກິນເຂົ້າກິນນ້ຳຫຍັງເນາະ. ອາການຂອງຄົນຕິດຖ້ຳມັນກໍຢາກເຂົ້າຫັ້ນແຫຼະ ກິນໜ້ອຍໜຶ່ງກໍອີ່ມ ອີ່ມແລ້ວບາດໜຶ່ງຢາກເນາະ ຂອງກິນຫັ້ນກໍໝົດ. ບອກໃຫ້ພໍ່ແມ່ເພິ່ນແຕ່ງກິນກໍບໍ່ມີໃຜແຕ່ງກິນ ພີ່ນ້ອງກໍບໍ່ມີໃຜສົນໃຈ. ແລ້ວເຮົາກໍຕັດສິນໃຈລົງວຽງ ອາຈານຕິງລີເພິ່ນກໍບອກ ກໍເຕືອນສະຕິຕະຫຼອດ ເຮົາກໍຟັງເພິ່ນເນາະ. ເຮົາກໍລົງມາວຽງມາ ແລ້ວກໍເອື້ອຍນ້ອຍເພິ່ນ ເອື້ອຍນ້ອຍຂາຍໂລຊັນຫັ້ນ ກໍຕິດຕໍ່ຫາ ເຮົາກໍມາຢູ່ນຳເພິ່ນດຽວນີ້ ມາຢູ່ ມາກາບພະອາຈານເພິ່ນ ພະອາຈານວັດປ່າຄໍ່ແຫຼະ ຢູ່ສະຫວັນນະເຂດ. ແລ້ວເລື່ອງຄຳຫັ້ນ ຕົວເຮົາເວົ້າໄປຫັ້ນ ມັນກໍເວົ້າຕາມພາສາເຮົາແຫຼະ ເວົ້າໄປລ້າໆແຫຼະ ມັນອຸກອັ່ງໃຈນະ ມັນຕັ້ງສະຕິບໍ່ໄດ້ ມັນກໍເວົ້າໄປອັດໄປ ແລ້ວກໍລົງໄປ. ຕົວເດີມັນຜິດກໍຂໍໂທດ. ທາງນັ້ນເຂົາຊິວ່າເອົາຕຳຫຼວດມາຈັບຈັ່ງຊີ້ຈັ່ງຊັ້ນ ຊິເອົາມາໂລດ ບໍ່ຢ້ານ ຫຼັກຖານເຮົາກໍມີໝົດ. ຄວາມຈິງເປັນສິ່ງທີ່ບໍ່ຕາຍເນາະ. ບໍ່ແມ່ນຖືກກົດດັນເດີ ພຽງຢາກລະບາຍອາລົມ. ມັນອຸກອັ່ງໃຈມາຫຼາຍມື້ລະ ຫຼາຍຄືນລະ. ມາໄທມາ ຖ້າຕັ້ງຫຼັກກ່ອນຈັກເດືອນສອງເດືອນ ໄດ້ເງິນແລ້ວກະເຮັດພາສະປອດ ແລ້ວກະຊິແລ່ນໄປຢາມທາງຈຸອາຈານເພິ່ນຢູ່ຝັ່ງໄທ. ຖ້າເປີດບໍລິຈາກ ຄິດຊິເປີດຢູ່ ແຕ່ດຽວນີ້ຍັງບໍ່ຄິດເທື່ອ ເພາະວ່າຍັງມີຫຼາຍເລື່ອງໃຫ້ຄິດຢູ່. ແມ່ນ ອາຈານຕິງລີເພິ່ນບອກຢູ່. ມື້ກີ້ອາຈານຕິງລີເພິ່ນກໍໂທຫາ ໂທຫາເພິ່ນກໍເບິ່ງເຟສນັ້ນແຫຼະ ໂທບອກວ່າ ໃຫ້ໄປໄລຟ໌ສົດຂໍໂທດນຳເພິ່ນເນາະ. ເຮົາອາດຊິບໍ່ເຕັມຮ້ອຍດອກດຽວນີ້ນະ ອາດຊິເວົ້າໄປເລື່ອຍເປື່ອຍຫັ້ນແຫຼະ ຄືຄຳເວົ້າຫັ້ນແຫຼະ. ບາງຄົນກໍອາດຊິເຊື່ອ ບາງຄົນກໍອາດຊິບໍ່ເຊື່ອເນາະ.